ໂອ້ຍ ບໍ່ເວົ້າຫຍັງເນາະ ໄປ ມາ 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 ນ້ອງອອນ ຕາມມາ ກົດມາແລ້ວ ໄປ ເອົາເຂົ້າໃນພຸ້ນແຫຼະເນາະ. ໂດຍ. ໃນເຮືອນຄົວເລີຍ ນີ້ແຫຼະ ລອງເບິ່ງ ເອົາ ດຶງແຮງໆ ນັ້ນແຫຼະ ໄປເຮັດຫຼິ້ນໄດ້ ນ້ອງອອນ ໜັກໄດ໋ ທັບຕີນຫັ້ນ ໂຫ. ບໍ່. ຊ່ວຍອີກແລ້ວຫະ. ໜໍ່ໄມ້ໜັກກວ່ານີ້ຍັງແບກໄດ້. ເນາະ ໄປຊະ ເອົາເບິ່ງເດີ ຄ່ອຍວາງເດີ. ໂດຍ. ມີຫຍັງເດ້ບາດນີ້ ຫຼົງທາງມາແຕ່ໃສເດ້ບາດນີ້ ບໍ່ ເຮີ ຊີ້ຫຍັງຫັ້ນນະ ບໍ່ ຫຼົງທາງມາແຕ່ໃສບາດນີ້ ຊີ້ບຸບບັບບຸບບັບຢູ່ພີ່ນ້ອງເອີຍ ເນາະ ເອົາ ເພິ່ນຊີ້ພຸ້ນພີ່ນ້ອງເອີຍ ຢູ່ທ້າຍຫຼັງກະບະເນາະ ຫຼືວ່າຢູ່ທ້າຍກະບະ ຊີ້ບັບບັບບັບຢູ່ ແມ່ນຫຍັງເດ້ ລາວຊິວ່າໄດ໋ຫັ້ນນີ້ເນາະ. ໂອເຄເລີຍ ບາດນີ້ໃສນ້ອງອອນເຮົາຢູ່ຢູ່ບໍ່? ຢູ່ຢູ່ເນາະ. ເອົາ ນ້ອງອອນມາເດີ. ເອົາ ພີ່ນ້ອງເນາະ ກະຕາມນັ້ນແຫຼະພີ່ນ້ອງເອີຍ ພໍດີວ່າມື້ນີ້ກະລົງໄປເຊໂປນ ແລ້ວກະໄດ້ຕູ້ກັບເຂົ້າມາໃຫ້ທາງນ້ອງອອນເນາະ ພໍດີວ່າທາງແມ່ແກ້ວກັບທາງເອື້ອຍເຈນກະຝາກເງິນມາໃຫ້ທາງບໍ່ຊຽງຊື້ນີ້ແຫຼະພີ່ນ້ອງເນາະ. ຕູ້ນີ້ກະດຽວເບິ່ງນຳກັນເນາະວ່າງາມຫຼືຂີ້ຮ້າຍ ຫຼືວ່າຈັ່ງໃດ ກະເບິ່ງຕົວຈິງນຳກັນ. ລາຄານີ້ 2 ລ້ານກີບນະ ເປັນຕູ້ໂລພີນຽມຢ່າງດີເລີຍພີ່ນ້ອງເນາະ. ແລ້ວກະຊື້ສີຫຍັງຫຼາຍຢ່າງຫຼາຍແນວແດ່ ເພາະວ່າຟ້າຝົນເຊົາແລ້ວ ກະຊິໄດ້ໃຫ້ຊ່າງເພິ່ນມາທາສີເຮືອນຄົວໃຫ້ລາວເນາະພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີຍາມຄ່ຳຍາມແລງ. ຫັ້ນແຫຼະພີ່ນ້ອງເນາະ ກະພໍດີທາງນ້ອງສອນບໍ່ຢູ່ ຮຶບ ກິນນີ້ຊິເມືອໄດ້ ກິນນີ້ຍ່າງມາ ແມ່ພາເມືອແລ່ນນິດແລ້ວໆມາ. ເປັນຈັ່ງໃດລະ? ຕາຍເນາະ ເອົາ ຍ່າງມາພີ້ກ່ອນກໍໄດ້. ເຊົາແລ້ວກໍບໍ່ຢຸດບໍ່ຢ່ອນ ເຈົ້າກໍເນາະ ຍັງໄປຢູ່. ໂດຍ. ເອົາ ສະບາຍດີເນາະ ທາງອາເຈືອງພີ່ນ້ອງເອີຍ. ແຕ່ວ່າໄດ້ຍິນແຕ່ວ່າອັນໄປຢຽບເສດໄມ້ໄປຫາຄວາຍໃຫ້ຫວຽດຊັ້ນບໍ່? ໂດຍ. ຍັງບໍ່ເຊົາບໍ່? ຍັງ. ໂອ້ ພີ່ນ້ອງເອີຍເນາະ ກໍຍ່າງໄດ້ຢູ່. ອັນຢູ່ເທິງຫັ້ນບໍ່? ໃນຕະລາງ. ປາດໂທ້ ລະວັງເດ້ນີ້ ມັນເປັນແຜພະຍາດນີ້ພໍແຮງເດ້ນີ້ເນາະ. ໃສນ້ອງອອນໄປໃສ? ມາພີ້ກ່ອນ ປັດຫຍັງອັນນັ້ນນະ? ໂອ້ຍ ຝົນຊິຕົກຮຳແລ້ວ ມາພີ້ ມາເບິ່ງກ່ອນ ມີຫຍັງຢູ່ໃນລົດນີ້. ເນາະ ເອົາ ດຽວຫາທາງອາເຈືອງນີ້ແຫຼະພີ່ນ້ອງ ເພາະວ່າທາງນ້ອງສອນນີ້ບໍ່ຢູ່ ຈັກໄປໃສ ເຮືອນນີ້ປິດຕະໝ່ຳຢູ່. ໂດຍ. ກໍເລີຍຊິໄດ້ອັນນີ້ ເອົາຢູ່ບໍ່ຕູ້? ຮະ? ຍ່າງມາພີ້ກ່ອນ ມາສະບາຍດີທາງພີ່ນ້ອງກ່ອນ. ເປັນຈັ່ງໃດອີກ? ທາງນີ້ກໍຍ່າງ ສະບາຍດີ ຍ່າງກະປີກະປ້າອີກແລ້ວ ທາງນີ້ກໍເປັນຈັ່ງໃດ? ເຈັບຕີນ ເຈັບແບບຫາໜໍ່ໄມ້ຝົນຕົກນີ້. ຕີນຈົນແດງ. ເອົາ ຈົນແດງຕີນ. ຄັນ ນ້ຳລາຍຢາກຍ້ອຍແລ້ວບັດທາງນີ້. ເອົາ ດຽວງ່າຍໆເລີຍ ດຽວເອົາຕູ້ມາມອບໃຫ້ໄວ້ໃນຫ້ອງຄົວ ໃໝ່ໆງາມໆ ບາດນີ້. ໂດຍ. ຈັດແຈງດູແລແລ້ວບາດນີ້ ຖ້ວຍບ່ວງບໍ່ໃຫ້ຖິ້ມຊະຊາຍເດ້. ໂດຍ. ຄັນເຫັນຊັ້ນນັ້ນ ຫ້ວຍ ເອົາເມືອໄດ້ຕູ້ເນາະ ງາມຊ່ຳເນາະ ເຈືອງເນາະ. ລູກ ລົງແລ້ວບາດນີ້ ລຸງຊິເຮັດວຽກແລ້ວບາດນີ້ເດີ. ໄປແມ່ປະ ໄປ ໄປ ຮຶບ ໄປນຳພໍ່ຕໍ່ແລ້ວບາດນີ້. ໄປແມ່ປະ. ເບິ່ງເດີ ໄລ່ແກ້ຢູ່ຫັ້ນນ້ອງອອນ ແກ້ກ່ອນໄປເນາະ ດຽວວ່າຊິເອົາລົງມື້ນີ້ກໍຢ້ານຝົນຕົກພີ່ນ້ອງເອີຍ ດຽວມັນຊິປຽກ. ໂອ້ ໄດ້ຕູ້ງາມແທ້ເນາະ. ໂດຍ. ອີກແລ້ວບາດນີ້ ໂອ້ ໂອ້ ຍັງດີເດ້ນີ້. ໃຫ້ພະລັກບໍ່ໂຈມເນາະ. ໃສ່ໄວ້ບໍ່? ແກ້ແລ້ວເອົາເຊືອກນີ້ແຫຼະເອົາໄວ້ໃຊ້ ມັນຢ່າງດີໄດ໋ຕອນນັ້ນນະ. ດຽວອັນຂຶ້ນໄປໄຕ້ໄຟຢູ່ເທິງເຮືອນນຳ. ໂດຍ. ດຽວຄ່ອຍໄຕ້ກໍໄດ້. ບາດນີ້ ອັນຍໍຕົວນີ້ໄວ້ຢູ່ຕຽງເຮົາ ດຽວອາດຊິເອົາຖ່າຍລົງ. ໂອເຄ ໂອ້ ຄັກອີ່ຫຼີນີ້ເນາະ. ໃນເຮືອນເຈົ້າຍັງບໍ່ໄດ້ມີຕູ້ອັນນີ້ແຫຼະເນາະ. 2 ລ້ານກີບພີ່ນ້ອງ. ດຽວເບິ່ງຄວາມສວຍຄວາມງາມນຳກັນ ເປັນຕູ້ກະຈົກ ແລ້ວກະເປັນໂລພີນຽມຢ່າງດີເລີຍ ສາມາດສີດນ້ຳອັດສີດໃສ່ແບບສະບາຍເລີຍ ບໍ່ຕ້ອງຢ້ານວ່າມັນຜຸມັນພັງ. ຖ້າເປັນຕູ້ໄມ້ນີ້ຮັບຮອງນັ້ນບໍ່ໃຫ້ນັ້ນປານໃດ ດຽວມັນຊິມອດຊິກິນ. ແຕ່ອັນນີ້ນີ້ຢ່າງດີເລີຍນີ້. ໄປ ບາດນີ້ໃຊ້ໄຕ້ລະບໍ່ໄຟ? ໂດຍ. ໂອເຄ ມາພີ້ເຈົ້າ ບາດນີ້ມາຈັບກ້ອງໃຫ້ອ້າຍ ຈັບໃຫ້ໄປຊຽງ ດຽວຊິໂຈມກ່ອນພີ່ນ້ອງ ລົບກວນທາງອາເຈືອງນີ້ລະ. ໂອເຄ ຈັບແລ້ວກໍຍ່າງໄປນຳເດີ. ໂດຍ. ເກົ່າຫັ້ນແຫຼະ ໃຊ້ພະລັກເດ້ຊະ ຮະ. ປາໄມ້ໄປເດີ. ໂອ້ຍ ບາດນີ້ເຮັດແນວໃດນີ້ ຊິເຮັດວຽກໄດ້ຢູ່ບໍ່ນີ້? ນັ່ງຢູ່ເທິງລົດພີ້ບໍ່? ນ້ອງຮາງມາພີ້ກ່ອນກໍໄດ້ຊະເຈົ້ານະ. ດຽວເດີ ຄ່ອຍດຶງອອກມາເຈີງເຮົາ ຄ່ອຍດຶງມາ ມັນມີອັນນີ້ຮອງຢູ່. ປຶບ ເອົາຕັ້ງລົງກ່ອນກໍໄດ້ ໄດ້ບໍ່? ດຽວຊິໃຫ້ພະລັກຢືນຢູ່ນີ້ກ່ອນ ເອົາ ຢືນຢູ່ນີ້ກ່ອນເດີ. ອຶບ ຈຶກ ອ້າວ ເອີ ເອົາດິນຢູ່ເທິງນີ້ ເອົາ ບໍ່ກ້າເອີຍ. ຍ່າງໄປຫາແມ່ໄປ ຍ່າງເດີ ຍ່າງ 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 ເອົາລົງບໍ່? ໃຫ້ລາວຢືນຢູ່ຫັ້ນແລ້ວ ໃຫ້ລາວຢືນຢູ່ຫັ້ນລະ. ໂອເຄນະ. ໃຫ້ລາວຫຼິ້ນຢູ່ຫັ້ນລະ. ເດີ ຕັ້ງລົງກໍໄດ້ ດຽວປິດທ້າຍກ່ອນ. ພໍເຮົາຫຼິ້ນ ໃຫ້ຫຼິ້ນຢູ່ເທິງຫັ້ນແຫຼະນ້ອງຮັກ. ຫາເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ. ໄປ ສະເອົານີ້ເຂົ້າກ່ອນເຮົາໄປ. ໜຶ່ງ ສອງ ໂອ້ຍ ເບົາໆ ດອກເນາະ ໄປ ມາ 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 ນ້ອງອອນ ຕາມມາ ກົດມາແລ້ວ ໄປ ເອົາເຂົ້າໃນພຸ້ນແຫຼະເນາະ. ໂດຍ. ໃນເຮືອນຄົວເລີຍ ແລ້ວເລີຍ. ໂອເຄ ໄດ້ບໍ່? ເອົາລະ ຕັ້ງນີ້ກ່ອນກໍໄດ້ ດຽວຈັ່ງຊຽນເອົາ ດຽວຈັ່ງເອົາຜ້າມາເຊັດ ເພາະວ່າມັນຍັງມີຂີ້ຝຸ່ນຢູ່ຫັ້ນນະ. ໂດຍ. ງາມບໍ່? ງາມ. ເປີດເບິ່ງຢູ່ຫາເຈິ ເປີດເບິ່ງ ມາເບິ່ງໃກ້ໆຢູ່ຫັ້ນ ໃສ ບໍ່ຈັກກັນເປີດ ນີ້ ມັນເປັນແບບວ່າໂຕດູດໄດ້ແລ້ວນີ້ນະ ຕູ້ນີ້ ແລ້ວນີ້ ແມງວັນບໍ່ໄດ້ເຂົ້າ. ໂອ້ຍ ແລ້ວໂລດແລ້ວ ແມງວັນ ສະບາຍແລ້ວນີ້. ນີ້ຖ້ວຍບ່ວງນີ້ມັນເປັນລັອກໆໆເລີຍນີ້. ເບິ່ງໃກ້ໆ ພີ່ນ້ອງ ງາມໆ ຕູ້ນີ້. ອັນນີ້ໝ່ອງໃສ່ຈານ ອັນນີ້ເດີ. ໂດຍ. ຈານ ອັນນີ້ກໍເປັນຈານຄືກັນ ຂ້າງລ່າງນີ້ ທາງເທິງນີ້ໃສ່ເປັນຖ້ວຍວາງ. ໂດຍ. ທາງເທິງນີ້ກໍວາງກັບເຂົ້າກັບນ້ຳ ໝ່ອງປາແດກແປ້ງນົວຫັ້ນແຫຼະເນາະ. ໂດຍ. ໂອ້ ງາມໆ ພີ່ນ້ອງ ເອົາຜ້າມາເຊັດຈັກໜ້ອຍ. ໂດຍ. ມັນລັອກເອງມັນ. ມັນລັອກເອງເລີຍແຫຼະນີ້ ບໍ່ໄດ້ແບບນັ້ນໄດ໋ ຕັບແລ້ວດູດເລີຍນະ. ກະຕ່າຍທີ່ນັ້ນລັອກເລີຍ. ນະ ປອຍນະ ລອງເບິ່ງ ດຶງແຮງໆ ນັ້ນແຫຼະ ມີແຕ່ເຮົາເຊັດແລ້ວກະດຽວຈັ່ງຫາໝ່ອງວາງວ່າຊິໄວ້ແຈໃດ ມຸມໃດ ແຈໃດ. ໂດຍ. ໂດຍ ກັບອັນນ່າ ນັ້ນແຫຼະພີ່ນ້ອງ ເປັນຊິເວົ້າກໍແບບ ຍັງມີຂີ້ຝຸ່ນຢູ່ ບໍ່ເຊັງແກ່ມາຂີ້ຝຸ່ນມັນຕິດ. ໂດຍ. ລະວັງແຕ່ລູກເຈົ້າຫັ້ນແຫຼະ ກັບມັນວ່າມັນເປັນແບນເນາະ. ໂດຍ. ເປັນແບນໃຫ້ແຕ່ງໃຫ້ຮຽບຮ້ອຍໄດ໋. ປະຕູຍາກແຫຼະ ປະຕູບໍ່ມີລັອກຂ້າງນອກ. ຕົວລັອກນັ້ນບໍ່ຍາກ ບໍ່ເຊັງຊື້ມາແລ້ວ. ໂດຍ. ຕົວລັອກກັບກຸນແຈລັອກຊື້ມາເບິດແລ້ວ. ເດັກນ້ອຍຫຼິ້ນເດ້. ລັອກຂ້າງນອກ. ດຽວຊື້ມາໃຫ້ແລ້ວ. ໂດຍ. ລູກເຮົາແດ່ ເລື່ອງເດັກນ້ອຍຜູ້ອື່ນແດ່ ຊື້ມາໃຫ້ແລ້ວພີ່ນ້ອງ. ໂອ້ ງາມໆ ໂອ້ຍ ດີໃຈ ເນາະ ຄັກດີນີ້. ໂອ້ ນ້ອງຮັງວ່າ ເຫັນລົດອ້າຍມາ ລົດ ແລ້ວນ້ອງຮັງຖາມແມ່ນຫຍັງ ແລ້ວມາ ແລ້ວຄິດວ່າຕູ້ເຢັນ ຄິດວ່າຕູ້ເຢັນບໍ່? ໂດຍ. ອໍ ເອື້ອຍຄອນວ່າສຽງອອກມາຕູ້ເຢັນແມ່ນບໍ່? ຈັກວ່າ ໂອ້ໂຫ ເບິ່ງຕົວຈິງກ່ອນ. ແຕ່ກໍດີໃຈ ເອົາຕູ້ກັບເຂົ້ານີ້ແຫຼະ ໂດຍ ໃສ່ ເພາະວ່າຄືເຫັນນັ້ນແຫຼະ ວາງໄປເນາະ ມັນບໍ່ມີໝ່ອງຕູ້ໝ່ອງຫຍັງ. ໂດຍ ນ້ອງມູນາ ຫຼືວ່າແຈນີ້ ບາດນີ້ຖ້ວຍບ່ວງລັອກໄວ້ເລີຍ ແນວຢູ່ແນວກິນສະບາຍ. ໂດຍ. ຄັກແລ້ວພີ່ນ້ອງ ງາມເດ້ຕູ້ນີ້. ໂດຍ ຄັກໆ ມັນເປັນໂລພຣີມຽມ ສີດນ້ຳລ້າງເລີຍ ຫຼືວ່າເຊັດກໍບໍ່ຕ້ອງຢ້ານມັນປຽກ ມັນຜຸ ມັນພັງ ໂຕນີ້. ໂດຍ. ງາມ. ໄປ ບາດນີ້ດຽວໄປເອົາ ສຸດທ້າຍໄປເອົາສີລົງມາ. ໂດຍ. ເອົາສີມາໄວ້ນີ້ ແລ້ວກໍເພາະວ່າອາດຊິໄດ້ໃຫ້ທາງຊ່າງເພິ່ນມາທາແລ້ວບັດນີ້ ສຳລັບຝົນເຊົານະ. ໂດຍ. ເນາະ. ອັນນ່າ ນ້ອງອອນເຫັນກະຈ້ອງອ້າຍຢູ່ບໍ່? ກະຈ້ອງສີຊົມພູນະ. ເຫັນ. ໂອ້ຍ ອ້າຍລືມມື້ວານນີ້ ຢູ່ໃສເດ້ ຄິດຢູ່. ນ້ອງໄປຂາຍໜໍ່ໄມ້ ລູກເຮົາຖາມ ແມ່ ຄັນຈ້ອງໃຜນີ້? ເວົ້ານັ້ນ ເຂົາຈ້ອງອ້າຍນັ້ນ ວ່າສຽງລືມນັ້ນ. ພໍດີເຮົາໄປຂາຍໜໍ່ໄມ້ ເຮົາຖືກະຈ້ອງອ້າຍເລີຍ. ໄປຊະ ເຮົາມາເອົາຖັງສີກ່ອນບາດນີ້ໄປ. ດຽວຊິໄດ້ແລ້ວກັນພີ່ນ້ອງ. ໂອ້ຍ ອີເອິງ. ໄປ ຝົນກໍເລີ່ມຕົກແດ່ຈັກໜ່ອຍ. ໂອເຄ ນີ້ແຫຼະສີກະ ໄປ ແມ່ນເບິດເລີຍ. ໃຫ້ເຮົາຂຶ້ນເລີຍ. ໄດ້ບໍ່? ຈົມໄດ້ບໍ່? ໜ້າຮຽບລະຈຶ່ງ ໜ້າກັນໄນໜຶ່ງອະ. ຝົນກໍພໍດີກ້ຳກຶ່ງເນາະ. ໂອ້ຍ ເບິ່ງ ດຶງລົງມາ. ບໍ່ໄດ້. ເບິ່ງ ບໍ່ຮຽບ. ຂຶ້ນບໍ່? ໃຫ້ຂຶ້ນບັດຢ້ານ ຂຶ້ນລົດບັດຢ້ານກິນ. ຄ່ອຍຊຽນມາລະ. ເອົາ ນ້ອງອອນ ເອົາໄປກ່ອນນະ. ໂດຍ. ເຂົ້າໄປໄວ້ໃນຫ້ອງຄົວພຸ້ນແຫຼະໄປ. ໂດຍ. ໜັກເດ້ ອັນນີ້ຖ້ວຍ ອັນນີ້ພີ່ນ້ອງ ຖ້ວຍກັບຈານບ່ວງ. ສີນີ້ ສີພາຍນອກກັບສີພາຍໃນ ຖັງໃຫຍ່ເລີຍພີ່ນ້ອງເອີຍ ຖັງໃຫຍ່ເລີຍ. ເອົາເຈືອງ ຄັນໂຈມບໍ່ໄດ້ ດຽວອ້າຍໂຈມກໍໄດ້ ຄັນວ່ານັ້ນກໍ ຄັນວ່າອັນນັ້ນໄດ້ເຈັບຕີນ. ໄດ້ຢູ່ ຄັນໂຈມ. ຮະ? ໄດ້ຢູ່. ໄປເຮັດຫຼິ້ນໄດ້ ນ້ອງອອນ ໜັກໄດ້ ທັບຕີນຫັ້ນ ໂຫ. ບໍ່ ຊ່ວຍອີກແລ້ວຫະ. ໜໍ່ໄມ້ໜັກກວ່ານີ້ຍັງແບກໄດ້. ເນາະ ໄປຊະ ເອົາເບິ່ງເດີ ຄ່ອຍວາງເດີ. ໂດຍ. ນີ້ໄດ້ລະ 50 ໂລ ປະມານ. ໄປ ພະລັກ ໄປ ມາ ມາ ລົງມາ ມາເດີ ມາໄດ້ໄໝ? ໄປ ໄປ ຍ່າງ ຍ່າງ ມາໄໝ ມາໄໝ. ໂອເຄ ອັນນີ້ນ້ອງວ່າ ຖ້ວຍກັບບ່ວງ. ແລ້ວ ແລ້ວ. ເອົາ ຮຽບຮ້ອຍແລ້ວບາດນີ້. ເອົາ ດຽວແປັບໜຶ່ງ ດຽວອ້າຍໄປເອົາອັນມັນນັ້ນກ່ອນ ໝາກສາລີມາໃຫ້ກ່ອນ. ມັນຈູດຫຼືອັນໃດ? ອີໂອ ອີຫຍັງ? ເພິ່ນກໍພໍດີກ້ຳເກິ່ງ. ເຕະຕະຈາ ເຕະດົງເລີຍນະ ສະນັງຕະຈາ. ເວະນະ ດອກເວະ ໝາກສາລີສາມໝາກ ໄປເນາະ ດຽວຈັ່ງວ່າກັນ ມີເວລາດຽວຊິຢ້ຽມຢາມໃໝ່ເດີ. ໂອ້ ນ້ອງອອນເປັນຈັ່ງໃດ? ດີໃຈ ຕື່ນເຕັ້ນ ດີໃຈ ຄັກແລ້ວນີ້ເນາະ. ໂດຍ. ມາຮອດກໍແມ່ນແວະເຂົ້າໄປຫາທາງນ້ອງຄຳດີກ່ອນພີ່ນ້ອງ ແລ້ວກໍຈັ່ງແວະມາພີ້ ມາເບິ່ງນຳກັນນີ້ແຫຼະ. ບໍ່ ຕູ້ນັ້ນງາມແຮງເນາະ ຕູ້ກັບເຂົ້າເນາະ. ໂດຍ ງາມ. ອໍ ພີ່ນ້ອງ ງາມໆ ຕູ້ກັບເຂົ້ານະ ສຸດຍອດເລີຍ. ສຳບັດນີ້ດຽວຊິຈັດແຈງ ແລ້ວກະບອກນຳກັນອີກເທື່ອໜຶ່ງເນາະ. ໂດຍ. ເຈົ້າອັນນ່າ ມັນເບົາຢູ່ດອກ ອັນນ່າ ເຈົ້າເອົາຜ້າມາເຊັດເດີ. ໂດຍ. ເອົາວາງໃສ່ແຈນັ້ນກໍໄດ້. ໂດຍ. ແຈນັ້ນຫັນໜ້າມາພີ້ ຕູ້ກັບເຂົ້ານີ້. ໂດຍ. ອັນນີ້ກໍຖັງສີນີ້ ເອົາໄວ້ນີ້ພີ່ນ້ອງ. ຖ້ວຍກັບບ່ວງ ຢ່າງລະ 12 ມີຢູ່ສົບຢູ່ໃນນີ້ເດີ. ໂດຍ. ກັບອັນນ່າ ອັນນີ້ສີນີ້ມີສອງຢ່າງພີ່ນ້ອງເອີຍ. ສີທາປູນນີ້ ສີທາໄມ້ ສີໄມ້ນາແນງ ທານາແນງ ແລ້ວກໍທາປະຕູລະ ຫ້ອງນ້ຳຫ້ອງໃນ. ໂດຍ. ໃຫ້ແຕ່ສີເຮົາຊື້ມາຄົບແລ້ວ ກໍມີແຕ່ວ່າດຽວຊິໃຫ້ທາງຊ່າງເພິ່ນມາເບິ່ງບາດນີ້ພີ່ນ້ອງ ວ່າເພິ່ນຊິເອົາເທົ່າໃດ. ນັ້ນກໍຊິໃຫ້ທາງຊ່າງປຶດບໍ່ ຫຼືວ່ານີ້ແຫຼະພີ່ນ້ອງ ຜູ້ໃດວ່າງກໍມາທາເນາະ ວ່າເພິ່ນຊິເອົາເທົ່າໃດ. ອັນນີ້ເບິ່ງເດີ ນີ້ກໍເປັນອຸປະກອນ ອັນນີ້ກຸນແຈ ອັນນີ້ເອົາຢ່າງດີເລີຍ ນີ້ກຸນແຈໄວ້ລັອກໂຕນີ້ເດີ. ໂດຍ. ກຸນແຈເກັບໄວ້ດູແລດີໆ ແລ້ວກໍໃສ່ວາເຕີລັອກພັນຕົວໜຶ່ງ ຢູ່ນີ້ ນີ້ເດ້ ດຽວມາຈັ່ງໃຫ້ເພິ່ນເຮັດ ມີແຕ່ເຮົາເກັບໄວ້ຕົວລັອກມັນ ຕົວນີ້ແລ້ວ ໃສ່ມາ ໃສ່ບາດນີ້ລັອກໄວ້ເລີຍບາດນີ້. ໂດຍ. ນີ້ຕົວນີ້ ດຽວຈັ່ງຕິດຕັ້ງ ລັອກໄວ້ ແລ້ວເອົາຕົວນີ້ລັອກໄວ້ ແລ້ວກໍຈົບ. ໂດຍ. ບາດນີ້ບໍ່ໃຫ້ເດັກນ້ອຍດີ້ນ. ໂດຍ. ມັນຈັ່ງສະບາຍ ເອົາມາ ຍັງບໍ່ມີລັອກຂ້າງນອກ ແບບເດັກນ້ອຍຫຼິ້ນຕະຫຼອດຄູ່ມື້ເລີຍ. ແລ້ວອັນກອກນ້ຳເຈົ້າ ອັນເດັກນ້ອຍຫຼິ້ນແລ້ວມັນຈັ່ງຫັກ. ໂດຍ. ໜຶ່ງມາບໍ່ໄດ້ເອົາແນວ ເວລາແບບນ້ອງຢູ່ເຮືອນ ນ້ອງເບິ່ງຢູ່ ແບບນ້ອງໄປຫາໜໍ່ໄມ້ ໄປໄຮ່ ໄປເສຍຫຍ້າ ກະເດັກນ້ອຍຫຼິ້ນ. ແມ່ນ. ນີ້ກໍຄືກັນ ເຮືອນນ້ອງຢູ່ ເດັກນ້ອຍບໍ່ກ້າຫຼິ້ນ ນ້ອງບອກໃຫ້ຫຼິ້ນບ່ອນອື່ນ. ເວລານ້ອງໄປນີ້ ລາວເຂົ້າແດ່ອອກແດ່ປະຕູ. ເພາະມັນ ປິດໆອອກໆ. ເພາະວ່າເຮືອນເຈົ້ານັ້ນເດັກນ້ອຍມັນຫຼາຍສຸດແລ້ວເນາະ. ໂດຍ. ຄັນຊິເວົ້າກະເຮົາ ແບບເດັກນ້ອຍບໍ່ໄດ້ຢ້ານເດ້. ຄັນເຮົາຊິ ນ້ອງບໍ່ໄດ້ຮ້າຍ ຄັນເຮົາຊິຮ້າຍກະຈັກແນວໃດເນາະ ມັນກະ ໂດຍ ຄົນຮູ້ຈັກກັນແດ່. ມີແຕ່ວ່າ ດຽວເບິ່ງນຳກັນພີ່ນ້ອງເອີຍ. ໃນຕູ້ກັບເຂົ້າຄັກອີ່ຫຼີນີ້ເນາະ. ງາມນີ້ເນາະ ມັນແບບວ່າຈັບຊີ້ມັນຕິດອອກມາເລີຍນະ. ໂອ້ ງາມໆໆເນາະ. ອັນນ່າ ລາຍການນີ້ພີ່ນ້ອງເບິດໄປເກືອບ 2 ລ້ານ ສີນີ້ ສະເພາະຖັງໂຕນີ້ກະ 8 ແສນ 8 ແສນປາຍ ປະມານເກືອບພັນກວ່າບາດເນາະ ຄັນຊິເວົ້າກັນ ກັບໂຕນີ້ນຳແດ່ນະ. ຫັ້ນແຫຼະ ກະແຈ້ງນຳກັນເນາະ ຮັບຮູ້ນຳກັນ ຈ່າຍເບິດໄປ. ສີນີ້ຈະບໍ່ແມ່ນສີຂາວພີ່ນ້ອງ ມັນຈະອອກແບບສີເທົາ ແຕ່ເທົາກໍເທົາແບບຮຸ່ງໆແດ່ຈັກໜ້ອຍນະ. ໂດຍ. ບໍ່ແມ່ນເທົາມືດເດ້ພີ່ນ້ອງ ເທົາແຈ້ງແດ່ຈັກໜ້ອຍນະ. ຄັນຊິເວົ້າກັນ ວ່າຊິເອົາສີຂາວເດ້ ບັດມອງເຫັນເຮືອນລາວບັດເດັກນ້ອຍ ແລ້ວກໍເດັກນ້ອຍມາຫຼິ້ນຫຼາຍບັດ ໂດຍ. ປ້າ ເປື້ອນໄດ໋ພີ່ນ້ອງເອີຍ ຈັ່ງໃດກໍເປື້ອນແນ່ນອນ. ກໍເລີຍເລືອກເອົາເປັນສີເທົານະ ສີຮອງພື້ນກັບສີຈິງ. ນີ້ເທົານີ້ ນີ້ສີ ມັນຊິເປັນແບບ ມັນກໍຊິອອກຂາວໆໜ້ອຍໜຶ່ງນະພີ່ນ້ອງ. ບາດນີ້ກໍມາຈັ່ງໃດກໍລໍລຸ້ນ ສຳລັບທາງເລື່ອງສີບາດນີ້ພີ່ນ້ອງ ຫຼັງຈາກເຮົາທາແລ້ວນີ້ຊິອອກມາແບບໃດ ວ່າຊິກ້ຽງ ວ່າຊິງາມສ່ຳໃດເນາະ. ດີໃຈບໍ່? ດີໃຈ. ໂອ້ ຄັກແລ້ວບາດນີ້ເນາະ. ໂດຍ. ລ້ຽງໄວ້ເດີບາດນີ້ເດີ ລ້ຽງໄວ້ໃຫ້ມັນເປັນສະອາດສະອ້ານບາດນີ້. ໂດຍ. ລູກເຕົ້າຈັບເອົາກໍບອກເອົາ ໂດຍ ບອກສອນເຂົາເຈົ້າເອົາຫັ້ນແຫຼະ. ໂດຍ. ຄ່ອຍເຮັດນະ ມັນຊິແຕກ ມັນແດງ ມັນເປັນແບນອັນນີ້ ມັນບໍ່ໄດ້ແມ່ນອັນນັ້ນເດ້. ຂັບລຽງໄປໃຫ້ງາມ ຈະແຈ້ງເຮືອນຊານ. ໂດຍ. ຄັກແລ້ວພີ່ນ້ອງ. ເອົາ ໄປໃຫ້ເກັບໄວ້ຫັ້ນແຫຼະ ໂດຍ ບໍ່ມີຫຍັງດອກ. ມີແຕ່ຄົນເຈັບແຂ້ງເຈັບຂາ ໂຊກດີເນາະ. ທັງອາເຈືອງກໍບາດແຜອຶກທຶກລາວກະ ແຕ່ວ່າຫາທາງນ້ອງເພິ່ນມາຊ່ອຍກິນນີ້ກໍພີ່ນ້ອງ ວ່າແຕ່ແລກວ່າຊິໃຫ້ທາງນ້ອງສອນ ວ່ານ້ອງສອນບໍ່ຢູ່ ກໍເລີຍນີ້ແຫຼະເນາະ ເບິ່ງກັນຫັ້ນແຫຼະພີ່ນ້ອງ ຊ່ອຍໆກັນ. ມີແຕ່ວ່າຫັ້ນແຫຼະ ບັດນີ້ຈະຄ່ອຍຄ່ຳລົງແລງແຫຼະ ອັນນ່າ ຂອງທັງໝົດທັງມວນນີ້ເນາະ ທີ່ເຮົາເຫັນນີ້ກະ ທັງແມ່ແກ້ວກັບທັງເອື້ອຍເຈນເດີ. ໂດຍ. ເອົາແຫຼະເນາະ ຂອບໃຈທັງແມ່ກັບເອື້ອຍເພິ່ນແດ່ເນາະ. ໂດຍ. ຂອບບຸນຂອບຄຸນແມ່ແກ້ວກັບເອື້ອຍເຈນ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເອື້ອຍໂຊກໝານລ່ຳລວຍ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກທັງກາຍສະບາຍທັງໃຈເດີ. ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ໃຫ້ອາຍຸໝັ້ນຂວັນຍືນ ໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ມີຄວາມສຸກຄວາມຈະເລີນ ສາທຸ ແລະ ທັງໝົດ FC ປ້າລຸງໝົດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ເອົາ ໄປ ບາດນີ້ພີ່ນ້ອງເອີຍ ເອົາ ເຈົ້າດຶງຖັງມາພີ້ນະ ນ້ອງອອນ ດຶງກະຖັງຕົວນັ້ນມາລຽງຢູ່ນີ້ ດຽວຊິລຽງເບິ່ງກ່ອນ ລຽງເອົາລຽງນີ້ ເອົາ ດຽວຈັ່ງປ່ຽນຕົກແຕ່ງເອົາເດີ. ໂດຍ. ມາລຽງໜ້າຂ້າງໆກ່ອນນີ້ແຫຼະ ເບິ່ງ ສີເຮົານີ້ກໍເນັ້ນຖັງໃຫຍ່ເລີຍພີ່ນ້ອງ ຄັນຊິເອົາຖັງນ້ອຍກໍຢ້ານວ່າພໍດີແບບກ້ຳກຶ່ງ ດຽວຊິບໍ່ພໍນະ ກໍເລີຍແບບ ໂອ້ຍ ເອົາ ມັນເຫຼືອກໍບໍ່ເປັນຫຍັງວ່າ. ໂດຍ. ເອົາຕົວນັ້ນມາຂ້າງຫຼັງຫັ້ນນະ. ໂອ້ ໄກ່ເຈົ້າບໍ່ນີ້ນະ? ໂດຍ. ໂອ້ ໂອ້ ແດະນີ້ເນາະ. ໂດຍ ໄກ່ ໄກ່ຫ້າໂຕ. ເອົາ ຍົກມືໃຫ້ແດ່ ໂອ້ໂທ້ເນາະ ເສື້ອລາວນີ້ມັກຕະຫຼອດເນາະ ເສື້ອຕົວນີ້ມັກແຮງ ເສື້ອບໍ່ມີຄໍນີ້. ໂດຍ ມັນຖືກໃຈເດ້ ແບບເວລານ້ອງຊັກ ຊັກຕອນແລງນີ້ ຕອນເຊົ້າແຫ້ງໄວ ໃສ່ເລີຍໆເນາະ. ໂດຍ ໃສ່. ໂອເຄ ໂອເຄ ເອົາ ໂອເຄຊັ້ນເນາະ ມີແຕ່ວ່າຫັ້ນລະ ດຽວມື້ອື່ນຈັ່ງວ່າກັນເນາະ ດຽວໄປເຊິ່ງຊິເຂົ້າມາໃໝ່ເດີ. ໂດຍ. ເອົາ ສະບາຍດີເນາະ. ໂອເຄ ມີແຕ່ວ່າດູແລຕົວນີ້ ກິນເຂົ້າກ່ອນ ມີແຕ່ດູແລໄວ້ກ່ອນ ກິນ ກິນ ກິນເນາະ. ເຂົ້າພຸ້ນແຫຼະ ປະມານ 7 8 9 ໂມງພຸ້ນແຫຼະ ເພື່ອຊິໄດ້ກິນເຂົ້າ. ຄັນຈອງອ້າຍນ້ອງ. ເອົາມາໃຫ້ແດ່ ເອົາປິດໄວ້ກ່ອນເນາະ ຕົງປະຕູ. ໄປ ບາດນີ້ພີ່ນ້ອງເນາະ ກະຮຽບຮ້ອຍເນາະ ມີແຕ່ວ່າເຮົາລຸ້ນຊົມນຳກັນ ສຳລັບທາງເລື່ອງສີເນາະ ລໍໃຫ້ຟ້າຝົນຕົກເຊົາຈັບດີກ່ອນ ພີ່ນ້ອງ ຈັ່ງມາທົງມາທາ ແລ້ວກະຊິເຫັນຄວາມສວຍຄວາມງາມນຳກັນເນາະ ພີ່ນ້ອງເນາະ. ສຳລັບທາງຫ້ອງຄົວ ຖືວ່າຈັດໜັກຈັດເຕັມມື້ນີ້ກະເນາະ. ໂອ້ຍ ພີ່ນ້ອງ ມາເບິ່ງຄັ້ງນີ້ແໜ້ນອຶມທຶມຢູ່ເຮືອນເນາະ ຄັກອີ່ຫຼີພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າກະສຸກທາງກາຍ ແລ້ວກະສະບາຍທາງໃຈ ທາງຜູ້ໃຫ້ ແລ້ວກະທາງຜູ້ຮັບເດີເນາະ ທາງຜູ້ເບິ່ງ ທາງຜູ້ແຍງນຳກັນເນາະ ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ໂດຍ ໄປເນາະ ດຽວຈັ່ງກະຈັ່ງມາຕິດຕາມນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ດຽວບໍ່ຊຽງລາໄປກ່ອນ ພົບພໍ້ກັນໃນຄລິບໜ້ານຳກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ຫາກິນນ້ຳກ່ອນພີ່ນ້ອງ ເວົ້າຫຼາຍກໍແບບຕິດໆຂັດໆ ພີ່ນ້ອງເນາະ. ເອົາເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.